ຄົນຢູ່ໃສເວົ້າໃສ່ນະ? ຄົນຢູ່ບ້ານ. ເພິ່ນເວົ້າວ່າເຮືອນເຈົ້າເປັນແນວນີ້ບໍ່? ໂດຍ ນີ້ບອກວ່າບໍ່ຢາກເຮັດໄຟ ບໍ່ຢາກເຮັດເນາະ ແລ້ວເພາະວ່າພໍ່ແມ່ເຮົາກໍຮູ້ຢູ່ແລ້ວວ່າມັນຄືພໍ່ກໍເປັນແນວນັ້ນ. ພໍ່ກໍ ແມ່ກໍຫາເງິນຊື້ເຂົ້າ. ໂດຍ ຄິດແລ້ວກໍຮູ້ສຶກຢາກໄຫ້ອີກນະ. ຄິດມາອັນໝູ່ເວົ້າໃສ່ນີ້ຢາກໄຫ້. ມັນຕຳໃຈເນາະ ແບບວ່າໝູ່ເວົ້າໃຫ້ເຮົາຈັ່ງຊີ້ບໍ່? ໂດຍ. ໄຫ້ແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ອ້າວ ຝົນຕົກລິນ ບໍ່ໄດ້ຢຸດບໍ່ໄດ້ຢ່ອນພີ່ນ້ອງເອີຍ. ຕອນນີ້ກໍຖືວ່າຍາມຄ່ຳຍາມແລງເນາະ ເປັນເວລາ 6 ໂມງແລ້ວພີ່ນ້ອງເອີຍ. ຝົນຕົກປ່ອຍໆຄືເກົ່າເນາະ. ເອົາ ກັບມາເບິ່ງຝົນຟ້າອາກາດຕອນແລງໆເນາະພີ່ນ້ອງເອີຍ. ເບິ່ງບ່ອນຫຼັບບ່ອນນອນເພິ່ນກ່ອນເນາະ ເປັນຈັ່ງໃດ ທາງບ່າວຈັນເພິ່ນໄດ້ສັ່ງໄມ້ສັ່ງຕອກມາແລ້ວບໍ່? ເພາະວ່າທາງບ່າວຈັນວ່າຊິສັ່ງໄມ້ມາພີ່ນ້ອງເອີຍ ສັ່ງເສົາເນາະ. ຕຽມການໄດ໋ພີ່ນ້ອງເອີຍ. ແຕ່ວ່າເລື່ອງງົບປະມານເຮົາກໍບໍ່ຮູ້ວ່າໄດ້ມີສ່ຳໃດແດ່ແລ້ວເນາະ ແຕ່ວ່າໄດ້ຍິນທາງບ່າວຈັນວ່າ ສ່ວນໄມ້ນີ້ໜ້າຈະໄດ້ຢູ່ ແຕ່ວ່າກໍຍັງຂາດຫຼາຍສິ່ງຫຼາຍຢ່າງເນາະ. ເພາະວ່າຄືຮູ້ແຫຼະພີ່ນ້ອງເນາະ ເພື່ອມັນຊິເກີດເປັນເຮືອນຫຼັງໜຶ່ງກໍເບິດຕັ້ງ 100 ປາຍລ້ານເນາະ. ເອົາ ສະບາຍດີເດີພີ່ນ້ອງເນາະ. ຮອບນັ້ນຕີນລົດຮົ່ວເນາະ ຮົ່ວທາງຂຶ້ນນີ້ ຍັງໂຊກດີມັນຈອດໄດ້ ແຕ່ກະຊິບໍ່ທົນທານປານໃດ ເພາະວ່າມັນຢູ່ ອັນນີ້ມັນຢູ່ຮິມມັນພີ່ນ້ອງເອີຍເນາະ. ຖ້າເຮົາບັນທຸກໜັກກໍຢ້ານມັນແຕກເນາະ. ບືນຂຶ້ນນີ້ແຫຼະເນາະ. ເອົາ ຕອນນັ້ນກະທາງລຸງໜວດກຳລັງຊິໄປມອບໂທລະສັບໃຫ້ນ້ອງລັງພໍດີເນາະ. ບ່າວບຸນກໍເລີຍອັນນ່າເຮັດກັບບ່າວທິງເພິ່ນເນາະ ໃຫ້ລຸງໜວດໄປມອບໂທລະສັບໃຫ້ເນາະ. ເພາະວ່າຫັນຕອນຝົນຕົກນະພີ່ນ້ອງເອີຍ. ກະແລ້ວພໍດີເນາະ ບືນຂຶ້ນມານີ້ແຫຼະ ບໍ່ຮູ້ວ່າມັນມີຫຍັງພີ່ນ້ອງເອີຍ. ບືນຂຶ້ນມາສ່ຳນີ້ຊື່ ແຕ່ວ່າຫົວປີດເນາະ. ເອົາ ຈັ່ງໃດກະມາຫາທາງນ້ອງເພິ່ນຕອນຄ່ຳໆແລງໆເນາະ ມາເບິ່ງຝົນຕົກຝົນຮົ່ວຝົນອັນນັ້ນຢູ່ຈັ່ງໃດພີ່ນ້ອງເອີຍເນາະ. ໄປເນາະ ມາພີ່ນ້ອງເອີຍ. ປຸ ໂອ້ ປຽກເບິດເລີຍເນາະ. ໂອ້ ຮ່ອງຮອຍພີ່ນ້ອງເອີຍ ຮ່ອງຮອຍການຝົນຮົ່ວເນາະ ບໍ່ແມ່ນຮ່ອງຮອຍການຕໍ່ສູ້. ເອົາ ດຽວມາເບິ່ງທາງນີ້ກ່ອນ ເປັນຈັ່ງໃດພີ່ນ້ອງເອີຍ ຢູ່ໃສເດ້ເນາະ. ມາ ເຮີ້ຍ ໂອ້ ໂອ້ ຕາຍ ຄືມືດແທ້ ບໍ່ໄດ້ມາຕອນຄືນຈັກເທື່ອ. ເປັນໃດຄືມືດແທ້ລະ? ຮະ ຄືບໍ່ເປີດໄຟ? ໂອ້ ຊິເຮັດຫຍັງນີ້ນະ? ໂອ້ ບ່ອນນອນ. ໂດຍ ມາເບິ່ງບ່ອນນອນບໍ່? ມັນຍັງບໍ່ແຫ້ງບໍ່? ໂດຍ ຍັງບໍ່ແຫ້ງ. ໂອ້ ເອົາ ໜີບໄມກ່ອນຊັ້ນເນາະ ໄດ້ຍິນສຽງ. ໂອ້ ແນວນີ້ເນາະ ເວລາຝົນຕົກນີ້ເນາະ. ໂດຍ. ໂອ້ ນອນຍາກ. ປຽກບໍ່ບ່ອນນີ້ນະ? ປຽກ. ໃນບ່ອນນີ້ບໍ່ໄດ້ປຽກນີ້. ປຽກໃນບ່ອນນີ້ບໍ່? ໂດຍ. ໂອ້ ຄຳວ່າຝົນຕົກຊີ້ ເຈົ້າຢູ່ໃນໃດ? ຢູ່ບ່ອນນີ້ບໍ່? ຢູ່ບ່ອນພີ້. ບ່ອນນີ້? ໂດຍ. ບໍ່ເຂົ້າມານີ້ບໍ່? ບໍ່. ບໍ່ເຂົ້າ. ນັ່ງຢູ່ນີ້ບໍ່? ເອົາ ນັ່ງດູ ນັ່ງ ນັ່ງ ແລ້ວວ່າຊິນັ່ງ ນັ່ງເບິ່ງນີ້. ໂອ້ຍ ກໍຢ້ານຄືກັນຫັ້ນນະ. ເບິ່ງແດ່ ອັນບ່ອນນີ້ກໍຊິຫັກບໍ່ໄດ້ເນາະ. ໂດຍ. ໂອ້ຍ ເອົາ ພີ່ນ້ອງເອີຍ ມາຕອນຄ່ຳໆ. ໃຫ້ໄຜໂຄມເຈົ້ານະ? ບໍ່ໄດ້ແຂວນມາເລີຍ. ຮະ? ບໍ່ໄດ້ເອົາຖືມາເລີຍ. ບໍ່ໄດ້ສາກບໍ່? ໂດຍ ເອົາໄວ້. ຄືບໍ່ສາກໄຟມາຫ້ອຍໄວ້ນີ້ເນາະ? ໂອ້ຍ ເບິ່ງພີ່ນ້ອງເອີຍ ອັນນີ້ຄືຕອນຄ່ຳໆແລງໆເດີພີ່ນ້ອງເອີຍເນາະ. ມາເບິ່ງຕອນຝົນຕົກພີ່ນ້ອງເອີຍ ນີ້ເນາະ. ໃກ້ຊິມືດແລ້ວລະ ຊິເຂົ້າ 7 ໂມງແລ້ວເນາະ. ນີ້ ຝົນກຳລັງຕົກພີ່ນ້ອງເອີຍເນາະ. ໂອ້ ເຮີ້ຍ ມາແຕ່ສອນບໍ່? ຄືສະວິງຢູ່ນີ້. ຝົນຮົ່ວໃສນີ້ເນາະ. ໂອ້ ນີ້ ໄຄແນ່ແຕ່ບ່ອນນີ້ເນາະ. ໂດຍ ບ່ອນນີ້ໄຄແນ່. ເ ວນີ້ເນາະ ທີ່ວ່າມັນປຽກແດ່ເນາະ. ໂດຍ. ຄຳແຮງນີ້ກໍປຽກຮອດພີ້ໄດ໋ນີ້ ໝ່ອງນີ້ຊຶມເນາະ. ໂດຍ. ຫົວນີ້ ເອົາ ພີ່ນ້ອງເອີຍ ກະມາຮອບຄ່ຳເນາະ ຮອບນັ້ນ ຕີນລົດຮົ່ວເນາະ ຮອບນະ ພີ່ນ້ອງເອີຍ ຖືວ່າຕີນລົດຮົ່ວ ກະໄປຈອດຕີນລົດໄດ້ຈັບເຈືອ ແຕ່ກະຖ້າວ່າຊິແກ່ໜັກແກ່ຫຍັງ ຢ້ານຕີນແຕກຢູ່ ເພາະວ່າມັນຢູ່ຮິມເດ້ ມັນບໍ່ໄດ້ຢູ່ກາງເນາະ ເຂົ້າຂ້າງມັນ. ເອົາ ເອົາເນາະ ເປັນຈັ່ງໃດ ເລື່ອງໄມ້ເລື່ອງຕອກ ບ່າວຈັນເພິ່ນຊິສັ່ງມາມື້ໃດລະ? ສາມມື້. ຮະ? ມື້ອື່ນ ມື້ອື່ນຈະມື້ ສາມມື້ ເພາະວ່າຍັງ ອີກສາມມື້ເພິ່ນຊິມາບໍ່? ໂດຍ. ໂອ້ຍ ສາມມື້ ສອງມື້ມານີ້. ໂດຍ ຝົນຮົ່ວໃສ່ໂທລະສັບລະບ່າວ ມັນຮົ່ວໃສ່ນີ້ ໂອ້ຍເນາະ. ຝົນຮົ່ວລົງມາໃສ່ໂທລະສັບລະບ່າວພໍດີອັນນີ້. ສາມມື້ສີ່ມື້ເນາະ ອັນໄມ້ມານະເນາະ. ໂດຍ. ໂດຍ ໂດຍ ສາມມື້ສີ່ມື້ກໍຊິໄດ້ໄມ້ມາ ແຕ່ວ່າບໍ່ຮູ້ວ່າຊິມາເບິດຫຼືບໍ່ເນາະ. ແລະ ຊ່ວງນີ້ກໍນັ່ງຫຼົບຝົນໄປກ່ອນເນາະ. ໂດຍ. ຫຼົບແບບນີ້ໄປກ່ອນພີ່ນ້ອງເອີຍ. ລີ້ຊ້າຍລີ້ຂວາຢູ່ລາວກໍໄດ້ເນາະ. ຈັກຊິລີ້ໄປທາງໃດເນາະ ຢ້ານມັນຫັກແດ່ກໍປານນັ້ນ. ມັນອັນວ່າດອກນີ້ພີ່ນ້ອງເອີຍເນາະ ມັນດອກບໍ່ໄດ້ນີ້ ນີ້ເນາະ. ຕັ້ງໂທລະສັບໄວ້ນີ້ ຝົນຮົ່ວລົງມາໃສ່ກີ້ນີ້ ຢາດປັບໃສ່ໂລດເນາະ. ເປັນໃດໂທລະສັບໃໝ່ ຫຼິ້ນມ່ວນຢູ່ບໍ່? ມ່ວນ. ມ່ວນເນາະ. ໂດຍ. ຕັ້ງແລ້ວເບິດແລ້ວ ອີຫຍັງກະ ຕັ້ງໝົດແລ້ວ. ຖືວ່າໄດ້ເບິດແລ້ວເນາະ. ໂດຍ. ເອົາແຫຼະ ຢາດໃສ່ອີກແຫຼະ. ໂອ້ ຖືກກະໂຕເລີຍບາດນີ້ ບໍ່ແມ່ນຖືກໂທລະສັບບາດນີ້. ໂອ້ຍ ພໍລາວຈັ່ງບໍ່ໄດ້ຫຼັບບໍ່ໄດ້ນອນດອກ. ນີ້ຍ້າຍອີກກ່ອນ. ຍ້າຍພຸ້ນຍ້າຍພີ້ຢູ່ນີ້. ໂອ້ຍ ມັນຫັກເດ້ ມັນຫັກເດ້ ສົມມຸດເດ້. ມັນຫັກບໍ່ດະ? ໂດຍ. ຢ່າໄປ ຈັ່ງໃດຕົກ ຈັ່ງບໍ່ມີໃຜໄປຊື້ຢາເລີຍ ບໍ່ມີເງິນ. ໂອ້ ເອົາໄກ່ກໍນອນຢູ່ນີ້ເລີຍອັນນີ້. ໂດຍ. ໂອ້ ໄກ່ມັນ ຍາມຝົນຕົກມັນ ໂອ້ ຈົກຊິມີໄຮແທ້ອັນນີ້ນະ. ຍາມໄຮຂຶ້ນບໍ່ມີໄຮບໍ່? ໄຮໄກ່ນະ. ເອົ້າ ໄຮໄກ່ນີ້ເດ້ ໂຕນ້ອຍໆນະ ມັນບໍ່ກັດບໍ່ຍາມນະ? ບໍ່. ເອົ້າ ໂອ້ ໄຮໄກ່ ມັນກັດຢູ່ ແຕ່ວ່າອັນນີ້ໄວ້ ມັນບໍ່ກັດແລ້ວ. ໄກ່ກໍພໍດີຢູ່ນີ້ພໍດີເນາະ ນອນຢູ່ນີ້ພໍດີ. ເອົາ ຫຼົບຝົນພີ່ນ້ອງເອີຍເນາະ. ຝົນຕົກມາຊິປະມານນີ້ນີ້ເນາະ ປຽກໝົດເລີຍແຖວນີ້ເນາະ. ນີ້ເດ້ ຕົກໃນແບບນີ້ແລ້ວຂ້ອຍຊິມີເວລານອນບໍ່? ຂ້ອຍຄິດວ່າ ຮະ? ບໍ່ໄດ້ນອນແລ້ວມື້ນີ້ນະ. ຄັນຕົກແບບນີ້ບໍ່ໄດ້ນອນບໍ່? ໂດຍ ເບິ່ງນະ ຄຳວ່ານັ້ນມັນຊິປຽກເຄິ່ງໂຕໄດ໋ນີ້ເນາະ. ໂດຍ ມັນແບບຄືເກົ່າອີກແລ້ວ ອະໄລຢາກທໍ້ເລີຍ. ໂດຍ. ບໍ່ໄຫວເລີຍແບບນີ້. ບໍ່ໄຫວບໍ່ຄັນຝົນຕົກນີ້? ໂດຍ. ລະບ່າວກໍບໍ່ໄຫວຄືກັນເດ້ ຫຍັບມາແລ້ວກໍຍັງຖືກອີກຢູ່ນີ້ ຫຍັບມາສອງເທື່ອຍັງຖືກຢູ່ເນາະ. ໂອ້ ຈັກຢູ່ຈຸດໃດມຸມໃດເຈໃດບາດນີ້ ຕາຍຄັກ. ມັນເໝືອນຝົນຕົກຕະຫຼອດ ເຮົາກໍຢາກເມື່ອຍແຮງ. ເມື່ອຍເນາະ. ໂດຍ ບໍ່ໄດ້ນອນຊ້ຳ. ອົດນອນໄດ້ແບບນີ້ເນາະ. ໂດຍ. ຢາກນອນບໍ່ຕອນນີ້? ມັນກໍຢາກນອນຢູ່ ຫາວແຕ່ກໍຢາກນອນ. ບໍ່ໄດ້ນອນ ນອນບໍ່ໄດ້. ນອນບໍ່ໄດ້ເນາະ. ໂດຍ. ໂດຍ ເອົາ ຄ່ອຍເປັນຄ່ອຍໄປຫັ້ນແຫຼະເນາະ ເພິ່ນກຳລັງສັ່ງໄມ້ສັ່ງຕອກມາຢູ່ ອົດເອົາພີ່ນ້ອງເອີຍ. ເຂົາບອກວ່າ ເອີ ຝົນຕົກແດ່ ຂ້ອຍບອກແມ່ເຮົາວ່າ ຝົນຕົກນີ້ໃຜຊິສົ່ງໄມ້ເຮົາແມ່? ຝົນຕົກນີ້ໃຜຊິມາສົ່ງໄມ້ຕິ? ໂດຍ. ເພາະວ່າຄືຊິດົນແລ້ວລະ ເຂົາບໍ່ໄດ້ມາສົ່ງແລ້ວ. ໂດຍ. ແມ່ເຮົາ ເນາະ ຄັນເພິ່ນຕົກນີ້ລຳບາກ ຄືບໍ່ໄດ້ນອນ ຊິໄດ້ນັ່ງແຕ່ແບບນີ້ເນາະ. ໂດຍ ນັ່ງແບບນີ້ຊື່ໆ ຈັກຊິເຮັດຫຍັງ ມີໂທລະສັບກະໜ້າຈະໄດ້ ໂດຍ ໂທລະສັບຢູ່. ຫັ້ນນະ ແຕ່ລະບ່າວກໍຍ້າຍພຸ້ນຍ້າຍພີ້ ຍ້າຍອີກກ່ອນ. ອຸ້ຍ ໂອ້ຍ ໂອ້ຍ ຍ້າຍມັນໄປນີ້ກໍປຽກເນາະ ມານີ້ກໍປຽກ. ຍ້າຍມາອີກກ່ອນ. ນ້ອງສົມໄຊເກືອບຕົກພີ້. ຮະ? ນ້ອງສົມໄຊນະ ພຸ້ນຍ່າງໄປທາງແກ້ວ. ບໍ່ ລາວເກືອບຕົກນີ້ບໍ່? ເອີ ເກືອບຕົກເລີຍ. ໂອ້ ອັນນີ້ມັນຄົງລົງພຸ້ນເລີຍ. ຖືກອີກແລ້ວ. ໂອ້ຍ ຊິຍ້າຍໄປທາງໃດນີ້? ບໍ່ແປກໃຈດອກ ລາວວ່າຝົນຕົກແລ້ວອຸກອັ່ງນີ້ ນອນບໍ່ໄດ້. ນອນບໍ່ໄດ້ເນາະ. ກໍນອນບໍ່ໄດ້ອີ່ຫຼີນີ້ນະ. ນອນບໍ່ໄດ້ອີ່ຫຼີຄັນຝົນຕົກນີ້ເນາະ. ເນາະ ຕາອີ່ຕົນນ້ອງລາວເນາະ ເພາະວ່າຝົນຕົກຝົນລິນລົງມາແລ້ວແມ່ນຫຼັບນອນບໍ່ໄດ້ ມັນຍາກລຳບາກເນາະ. ຖ້າຂ້ອຍແບບວ່ານອນສະບາຍແລ້ວກໍບໍ່ໄດ້ຄິດບໍ່ໄດ້ທຸກຫຍັງ ຂ້ອຍໜ້າຈະຕຸ້ຍເນາະ. ໜ້າຈະຕຸ້ຍກວ່ານີ້ບໍ່? ໂດຍ ແຕ່ນີ້ມັນຄືຈ່ອຍແຮງແລ້ວ ຮູ້ສຶກວ່າຈ່ອຍອີ່ຫຼີນະ ບໍ່ໄດ້ນອນ. ຄືແບບນັ້ນ ແຕ່ ບໍ່ໄດ້ນອນເຕັມອີ່ມ ບໍ່ໄດ້ນອນເຕັມອີ່ມ ແລ້ວຄິດຫຼາຍຈ່ອຍ. ໂດຍ ຄິດຫຼາຍ ກໍມົວແຕ່ຄິດແຕ່ເລື່ອງນັ້ນເລື່ອງນີ້. ຄິດເລື່ອງໃດໜັກສຸດ? ຄິດແຕ່ແບບວ່າ ຄິດແຕ່ເຂົາເວົ້າໃສ່ເຮົາ ເຮົາກໍຄິດຕະຫຼອດ. ໃຜເວົ້າໃສ່ນັ້ນລະ? ກໍບໍ່ມີນະ ແຕ່ວ່າເຮົາບໍ່ຢາກບອກ. ເພິ່ນເວົ້າແນວໃດ ຄຳເພິ່ນເວົ້າ? ເຂົາເວົ້າວ່າ ອຸ້ຍ ເຮືອນແບບນີ້ກະ ເພິ່ນເວົ້າແນວໃດລະ? ຮູ້ສຶກເຈັບໃຈນີ້ນະ. ເພິ່ນເວົ້າແນວໃດລະ? ເຮົາບໍ່ບອກເລີຍ. ຮະ? ຮູ້ສຶກວ່າບໍ່ຖືກ ບໍ່ຖືກນະ ເຮົາເວົ້າໃສ່ເຂົາກໍບໍ່ຖືກ. ຄົນຢູ່ໃສເວົ້າໃສ່ນະ? ຄົນຢູ່ບ້ານ. ເພິ່ນເວົ້າວ່າເຮືອນເຈົ້າເປັນແນວນີ້ບໍ່? ໂດຍ ນີ້ບອກວ່າບໍ່ຢາກເຮັດໄຟ ບໍ່ຢາກເຮັດເນາະ ແບບເພາະວ່າພໍ່ແມ່ເຮົາກໍຮູ້ຢູ່ແລ້ວວ່າມັນຄືພໍ່ກໍເປັນແນວນັ້ນ. ພໍ່ກໍ ແມ່ກໍຫາເງິນຊື້ເຂົ້າ. ໂດຍ ຄິດແລ້ວກໍຮູ້ສຶກຢາກໄຫ້ອີກລະ. ຄິດມາອັນໝູ່ເວົ້າໃສ່ນີ້ຢາກໄຫ້. ມັນຕຳໃຈເນາະ ແບບວ່າໝູ່ເວົ້າໃຫ້ເຮົາຈັ່ງຊີ້ບໍ່? ໂດຍ. ໄຫ້ແຫຼະພີ່ນ້ອງເອີຍເນາະ. ບໍ່ຢາກໄຫ້ແລ້ວ ຕ້ອງໄຫ້ກໍໄດ້ເນາະ. ເປັນຫຍັງກໍມີນະ ອົດເອົາ ບໍ່ໄຫ້ກໍໄດ້ເນາະ. ໂດຍ ໃຈແຂງໄວ້. ຄິດເຫັນໝູ່ຄຳໝູ່ເວົ້າແລ້ວຢາກໄຫ້ ນ້ຳຕາຕົກບາດນີ້. ໂດຍ ນ້ຳຕາເກີ້ມໜ່ວຍແລ້ວພີ່ນ້ອງເອີຍ ແຕ່ວ່ານ້ອງເພິ່ນວ່າອົດເອົາ ດຽວກໍໄດ້ເຮືອນເພິ່ນວ່າເນາະ ກັ້ນນ້ຳຕາໄວ້. ຄືເວົ້າງ່າຍ ໝູ່ມາເຫັນເຮືອນແລ້ວເວົ້າໃສ່ຈັ່ງຊີ້ບໍ່? ບໍ່ວ່າເວລາແມ່ເຮົາໄປມາບ້ານປູ່ຕາຍາຍນະ ບ້ານຍາດແມ່ ແລ້ວເຂົາກໍມານອນນຳ ມານອນນຳວ່າ ເຂົາເວົ້າວ່າ ເອີຍ ເຮືອນນີ້ບໍ່ຢ້ານບໍ່ຜີບໍ່ ເຂົາເວົ້າແນວນີ້. ບໍ່ຢ້ານບໍ່ຄົນບໍ່ ຖ້າຂ້ອຍນອນເຮືອນແບບນີ້ຄືຊິບໍ່ຫຼັບແຫຼະ ເພິ່ນເວົ້າແບບນີ້. ຄຳເພິ່ນເວົ້າວ່າເພິ່ນນອນຢູ່ນີ້ ວ່າເພິ່ນນອນຄືຊິບໍ່ຫຼັບ. ໂດຍ ຢ້ານວ່າຊັ້ນຊະເນາະ. ຢ້ານກໍແບບວ່າເຈົ້ານອນໄດ້ເນາະ ເຂົາວ່າ ໂອ້ຍ ຂ້ອຍນີ້ຄືຊິບໍ່ໄດ້ແລ້ວ ເວົ້າແບບນີ້ ເຂົາເວົ້າໃສ່ເລີຍນະ. ແບບວ່າເພິ່ນເວົ້າວ່າເຈົ້ານີ້ຄືນອນໄດ້ ແຕ່ວ່າໂຕເພິ່ນເອງນີ້ຄືຊິນອນບໍ່ໄດ້ຈັ່ງຊີ້ບໍ່? ເພິ່ນນອນບໍ່ໄດ້ກໍຂ້ອຍບໍ່ໄດ້ຖືສາຫຍັງ. ແຕ່ວ່າເຮົາກໍ ນອນບໍ່ໄດ້ກໍບໍ່ເປັນຫຍັງ ເຂົາວ່ານອນໄດ້ ເພາະວ່າເຮົານອນຫຼັບແລ້ວກໍເພິ່ນກໍໜີເລີຍ. ໂດຍ ບໍ່ໄດ້ບອກ. ເຮົາກໍບໍ່ຢາກນອນແບບນີ້ເນາະ. ໃຜຊິຢາກນອນແບບນີ້ເນາະ. ໂດຍ ເພາະວ່າເຮົາບໍ່ມີ ເຮົາຈຶ່ງທົນນອນແບບນີ້ເນາະ. ໃຜຄືກັນເນາະ ຄຳວ່າບໍ່ມີນີ້ ແບບໃດມັນກໍຕ້ອງຈຳເປັນນອນເນາະ ຕ້ອງໝຸ່ນນອນ ສົ້ນນອນເນາະ. ແລກໆເລີຍກໍຄືແບບວ່າພໍ່ແມ່ເຮົາ ຕັ້ງສະຕິກ່ອນ. ໂດຍ ໂດຍ ພໍ່ແມ່ເຮົາແບບວ່າໄປຫາຍາດມາ ຫຼັກໆຄືໝູ່ທີ່ນອນນຳຂ້ອຍອີ່ຫຼີນະ ຮັກແພງຂ້ອຍທີ່ສຸດ ອັນນັ້ນກໍຄືເອື້ອຍຫູຍ່ອງ. ລາວບໍ່ເຄີຍຖິ້ມຂ້ອຍໄປໃສ. ໂດຍ ມັນຊື່ຫຍັງເກາະ ຊື່ແດນ. ຮະ? ແດນ ນ້ອງແດນ. ໃຜນະ? ນ້ອງແດນ. ຢູ່ບ້ານໃດ? ກໍນ້ອງແດນ ເອື້ອຍຫູຍ່ອງ. ລາວວ່າເຮືອນແບບນີ້ກໍນອນໄດ້ ເພິ່ນວ່າເພິ່ນຊິຕາຍ ເວົ້າແບບນີ້ນະ. ແລ້ວກໍແບບວ່າຮູ້ສຶກພູມໃຈໃນຕົວເພິ່ນ. ໂດຍ ເຮັດຈັ່ງໃດຊະເນາະ ເຮົາບໍ່ມີເນາະ. ແລະໜຶ່ງກໍຄືນ້ອງໄທ ນ້ອງໄທກໍຄືກັນ ມັນບໍ່ຖິ້ມບໍ່ປະເຮົານະ. ເຮົາຊິທຸກມັນກໍບໍ່ເຄີຍຖິ້ມ. ໂດຍ ມັນກະທຸກຄົນກະບໍ່ມີໃຜຢາກເກີດມາທຸກເນາະ ແຕ່ວ່າມັນກະໃນເມື່ອມັນເປັນໄປແລ້ວເນາະ ມັນກະເປັນເອງມັນເນາະ ຄວາມທຸກ ມັນບໍ່ມີໃຜຢາກທຸກເນາະ. ຕາກໍບໍ່ໄດ້ເວົ້າ. ບໍ່ໄດ້ເວົ້າຫຍັງ ນັ່ງແບບວ່າງຽບຊື່ໆ. ໂດຍ ເອົາ ອົດເອົາພີ່ນ້ອງເອີຍເນາະ ກະນີ້ແຫຼະ ອົດນອນໄປກ່ອນເນາະ ຊ່ວງນີ້ກໍໄດ້ ເພິ່ນກຳລັງນີ້ເດ້ ຫາໄມ້ຫາຕອກມາຢູ່ ເຖິງແມ້ວ່າຍັງບໍ່ພຽງພໍ ເຮົາກະຍັງພໍມີຄວາມຫວັງແດ່ແລ້ວເນາະ ຊິບໍ່ໄດ້ເຫັນມັນຮົ່ວມັນຊຶມປານນີ້ປານໃດເນາະ. ເວລາຝົນຕົກຟ້າຮ້ອງມາ ຊ່ວງນີ້ມັນລົມມັນຫຍັງກະລົງຢູ່ຕະລຸ່ມຕະລ່າງກ່ອນເນາະ. ໂດຍ. ເພາະວ່າຢ້ານມັນປິວເດ້ຊຸມມື້ນີ້ເນາະ. ຫຼອດໄຟຢູ່ນີ້ກໍບໍ່ໄດ້ມີບໍ່? ມີແຕ່ແນວພຸ້ນ. ຮະ? ແຖວບ່ອນເຮົາຢູ່ພຸ້ນ. ບ່ອນພຸ້ນ? ໂດຍ. ອໍ ບ່ອນນັ້ນນະມີ. ແຕ່ບ່ອນນີ້ບໍ່ມີເລີຍ. ນີ້ກໍບໍ່ມີເນາະ. ໂດຍ. ເອົາ ຍັງລິນຢູ່ພີ່ນ້ອງເອີຍ ຝົນນີ້ຍັງບໍ່ໄດ້ຢຸດບໍ່ໄດ້ຢ່ອນ ລິນແບບນີ້ເບິດຄືນເນາະ. ຊິບໍ່ໄດ້ນອນ. ນ້ອງເພິ່ນກໍຊິລຳບາກແດ່ ຊິບໍ່ໄດ້ນອນເພິ່ນວ່າເນາະ. ເອົາ ບໍ່ຕ້ອງໄຫ້ ບໍ່ຕ້ອງໄຫ້ເດີ. ບໍ່ໄດ້ໄຫ້ດອກ. ແຕ່ວ່າອົດໄດ້ຢູ່. ອົດໄດ້ຢູ່ເນາະ. ເຄີຍໄຫ້ຢູ່ບໍ່ແຕ່ເກົ່າ? ໝູ່ເວົ້າໄຫ້ ເຄີຍໄຫ້ຢູ່ບໍ່? ເຄີຍຢູ່. ເຄີຍ. ແຕ່ບໍ່ໄດ້ໄຫ້ໃຫ້ໃຜເຫັນ. ໄຫ້ຜູ້ດຽວ? ໂດຍ. ອໍ ເວລາໄປລ້ຽງງົວກະ ເວລາໄປລ້ຽງງົວນະໄຫ້ຜູ້ດຽວ? ໂດຍ. ຄິດມາຄຳອັນນ່າໝູ່ເວົ້າໄຫ້ຫັ້ນບໍ່? ໂດຍ. ກໍແບບວ່າເຂົາກໍບໍ່ໄດ້ທຸກຍາກປານໃດນະ. ເຂົາເວົ້າວ່າໃສ່ແບບນີ້ ຂ້ອຍກໍບໍ່ໄດ້ໂກດແຄ້ນເພິ່ນນະ. ແຕ່ວ່າຮູ້ສຶກແບບໝູ່ບໍ່ຖະໜັດປານໃດນະ. ໝູ່ແບບວ່າ ເວລາເຮົາທຸກມັນບໍ່ໄດ້ຊ່ອຍ. ເນາະ. ເອົາ ອົດທົນເອົາເນາະ. ຕອນນີ້ກໍຂະຫຍັບຂະຫຍາຍໄປກ່ອນ ຕອນນີ້ເນາະ ລະຫວ່າງຝົນຮົ່ວນີ້ກໍໄດ້ ນັ່ງຢູ່ແບບນີ້ກ່ອນມື້ນີ້ເນາະ. ໂດຍ. ນັ່ງຄົດຕອດຢອດແຕດແຢດໄປນີ້ແຫຼະ ເຮັດໄດ້ຊະເນາະ ມັນນອນບໍ່ໄດ້. ແຕ່ລະບ່າວນັ່ງຕອນນີ້ກໍຍັງຍ້າຍພຸ້ນຍ້າຍພີ້ຢູ່ນີ້ ມັນຄືມາເລື້ອຍແທ້ບໍ່? ໂອ້ຍ ເນາະ ເຈົ້າ ມັນຫັກໄດ້ຢູ່ເຮືອນ. ເຮັດໄດ້ຊະ ມີໝ່ອງຍ້າຍເລີຍນີ້ເນາະ ນັ່ງຢູ່ນີ້ກໍນະ. ໂອ້ຍ ສ່ຳແຂນຂອງໜູ ມີແຕ່ບ່ອນປຽກເນາະ. ເຮັດໄດ້ຊະ ປຽກໄປເລີຍ ຢູ່ບ່ອນໃດກໍໄດ້. ອົດເອົາເນາະ ກຳລັງໃສ່ໄມ້. ຝົນຕົກຈີ່ ເຮົາກໍກາງມຸ້ງຢູ່ບໍ່? ບໍ່ໄດ້ກາງແລ້ວ. ບໍ່ໄດ້ກາງບໍ່? ໂດຍ. ກາງມັນກໍປຽກບໍ່ໄດ້ນີ້ເນາະ ນີ້ມັນຢາດລົງມານີ້ ມັນຢາດລົງມາໃສ່ມຸ້ງ. ມັນຫຍັງມັນຄືປຽກຕະຫຼອດຄ່ະ? ຮະ? ມັນຫຍັງມັນຄືປຽກຕະຫຼອດ? ມັນຕົກຕະຫຼອດເດ້. ກໍຢາກໃຫ້ມັນບໍ່ຕ້ອງປຽກກໍໄດ້ນະ. ຢາກໃຫ້ມັນບໍ່ຕ້ອງປຽກ. ໂດຍ. ຖ້າມີເຮືອນໃໝ່ພຸ້ນນະ ມັນຈຶ່ງບໍ່ປຽກ. ບໍ່ຢາກໃຫ້ມັນປຽກ. ນອນບໍ່ຫຼັບແລະຈ່ອຍແຮງນະ. ນອນບໍ່ຫຼັບແລະຈ່ອຍແຮງ. ໂດຍ. ຕອນນີ້ແຮງຈ່ອຍ ແຮງຈ່ອຍ ແຮງຈ່ອຍ. ຕະກີ້ຕຸ້ຍກວ່ານີ້ບໍ່? ບໍ່ປານໃດ ແຕ່ວ່າອັນນັ້ນກໍບໍ່ໄດ້ອອກແລ້ວນີ້ ໂຕນີ້ມັນຫຼາຍໂພດ. ດຽວນີ້ອັນນີ້ຈ່ອຍບໍ່? ໂດຍ. ໄຫປາຫຼ້າ. ອັນນີ້ກໍໝົດແລ້ວ. ແຂນກໍນ້ອຍລົງ. ໂດຍ. ແມ່ກໍຊິເຖົ້າແລ້ວ. ຄືຄົນເຖົ້າ. ແຊວ ແມ່ນນີ້ແຫຼະ ຍາມຝົນແມ່ ຍາມໜາວກໍຄືກັນ. ຍາມແລ້ງນີ້ເຮົາກໍແບບໂຕເຮົາກໍສະອາດສະອ້າງ. ໂດຍ. ແບບວ່າອີ່ຫຍັງກໍໂອເຄເບິດ. ແຕ່ນີ້ມັນຄົນເຖົ້າ ເຕັ້ນກໍບໍ່ໄດ້ນະ ມັນປົກກະຕິແລ້ວນະ. ໂດຍ. ເອົາ ອົດນອນເອົານະ ເຮັດໄດ້ຊະເນາະ ມັນເປັນໄປແລ້ວ. ບໍ່ນອນກໍບໍ່ໄດ້ແຫຼະ ບໍ່ນອນແຮງກະເຕັກເນາະ. ເອົາອັນນັ້ນນີ້ຈິກຕິດເອົາອັນນັ້ນ ບ່ອນໃດມັນຮົ່ວມັນຊຶມກະນີ້ເນາະ. ເວລາຂ້ອຍຈົ່ມຂ້ອຍໄຫ້ນີ້ ຂ້ອຍຢາກຮ້ອງອອກໃກ້ໆພຸ້ນເລີຍ. ບໍ່ຕ້ອງໂຕ້ ຂ້ອຍຢາກເວົ້າແຮງ. ໂດຍ ກໍບໍ່ໂທດແລ້ວເນາະ ເພາະຍາມນີ້ເປັນຍາມຝົນ. ແມ່ນ ຍາມຝົນເນາະ. ຍາມແລ້ງ ຍາມແລ້ງນີ້ນອນສະບາຍຢູ່ເນາະ? ຍາມແລ້ງ. ຍາມແລ້ງນີ້ ສະບາຍຢູ່. ແຕ່ວ່າມັນຄືຝົນແບບວ່າຕົກຕະຫຼອດ. ໂດຍ. ໄດ້ຫຍັງກິນແລງມື້ນີ້? ໜໍ່ໄມ້. ໜໍ່ໄມ້. ແຊບ ກິນໜໍ່ໄມ້. ໃຜໄປຫາມື້ນີ້? ໄປຫາຕອນໃດນະ? ໄປຫາແຕ່ເຊົ້າ. ເອົາ ເຊົ້ານີ້ໄດ້ໄປຫາໜໍ່ໄມ້ບໍ່ຈ້ະ? ໂດຍ ໄປຫາໜໍ່ໄມ້ນະ. ອາຍຸຫົວ. ໂດຍ ເນາະ. ຫາລະກໍເປັນເຄື່ອງເປັນໃສ່ຊຸດໂຕນີ້ແຫຼະ ແຕ່ວ່າຕົ້ມອີກ ແຕ່ວ່າຈົນກິນແລ້ວ. ບ່າວກໍຊັກຜ້າຊັກເສື້ອໄດ້ ແຕ່ວ່າຈັກຊິແຫ້ງມື້ໃດ ຈັກຊິໝິ່ນບໍ່ໝິ່ນບາດນີ້ ຝົນຕົກແນ່ນີ້ ຊັກໄວ້ຊື່ໆດອກ ມັນບໍ່ມີໃສ່ເນາະ ຈຳເປັນ. ໄປ ມາພີ້ຊັ້ນເນາະ. ໂອ້ຍ ເມື່ອຍ ລະວັງເດີ. ໂອ້ ໄຟກໍບໍ່ມີເນາະ. ມີຢູ່ ເປີດ ເຮັດຄືບໍ່ເປີດ? ເຮົາກໍເປີດໃຫ້ ເປີດຢູ່ບ່ອນໃດ? ເປີດກັບລຸງນອດ ເຮົາເປີດຕົວນີ້. ຮະ? ເຮົາລືມໄປວ່າໃສ່ຕົວນີ້. ໂອ້ຍ ອັນນັ້ນບໍ່ປັກສຽບ? ໂດຍ. ອັນນີ້ປັກສຽບມັດເອົານີ້ນະ? ໂດຍ. ເອີ ມາຫາສຸດເດີ ເບິ່ງເລີຍ ມັນຈັບດອກ ພຸ້ນຢູ່ຂ້າງໜ້າ. ເອີຍ ຢູ່ຂ້າງໜ້າອີກບໍ່? ໂດຍ. ໂອ້ ມານີ້ ເອົາເນາະ ຮຸ່ງແດ່ເດ້ ເອີຍ ໄປ ນີ້ມັນປຽກບໍ່ນີ້ ມັນບໍ່ນັ່ງບໍ່ໄດ້ຢູ່ນີ້ກະ ຍັງຮົ່ວຢູ່ເນາະ ຢູ່ນີ້ກະເນາະ. ໂດຍ ເອົາຂະໜາດເອົາອັນ ຮົ່ວຢູ່ ອັນນັ້ນປົກຢູ່ກະໄດ້. ໂອ້ຍ ຮົ່ວຢູ່ທາງຕະປູ ຮົ່ວເທິງພຸ້ນເນາະ. ໂອ້ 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 ເນາະ ມັນຮົ່ວຄັກອີ່ຫຼີ ມັນຮົ່ວຢູ່ນີ້ ຍ່ອຍປັບ ປັບລົງພີ່ນ້ອງເອີຍເນາະ. ກ່ອງຫຍັງ ກ່ອງໝີ່ບໍ່? ກ່ອງໝີ່ ບໍ່ໄດ້ໃສ່ແລ້ວ. ກິນເບິດແລ້ວບໍ່? ໃສ່ຢູ່ໃນຈານ. ເອີ ໃສ່ຢູ່ຈານ. ເອີ ນີ້ບໍ່? ໂດຍ ເບິ່ງ ແມ່ນຫຍັງນີ້ລະ ຄືມີໜໍ່ໄມ້ນຳ? ໂດຍ ໜໍ່ໄມ້ ຕົ້ມໃສ່ໜໍ່ໄມ້ບໍ່? ນີ້ໆ ຕ່າງຫາກ. ເອີ ໂດຍໆ ເອົາຫຍັງຕົ້ມໃຫ້. ເອີ ແມ່ເອົາຖົງນັ້ນມາໃຫ້ເຮົາແດ່ ອັນຫ້ອຍນະ ອັນແຫຼະ ອັນແຫຼະ. ເອີ ນີ້ແຫຼະ ມີແຕ່ນີ້ແຫຼະນີ້ ມາຝາກເນາະ. ໂດຍ ເອີ ຂະໜົມ ໂດຍ ຂອບໃຈເດີ ຂະໜົມບ່າວນິວໃຫ້ຄືນນີ້ແຫຼະ. ໂດຍ ແບ່ງກັນກິນ ເພາະວ່າປະໄວ້ກະມັນຫຼາຍຢູ່ ຢ້ານວ່າມັນເສຍກ່ອນ ແຊ່ໄວ້ຕູ້ເຢັນຢູ່ເມື່ອຄືນນີ້ ພີ່ນ້ອງເອີຍ. ບ່າວບຸນກໍເລີຍແບ່ງມາໃຫ້ນ້ອງເພິ່ນນຳ ເພາະວ່າຍັງຫຼາຍຢູ່ ກະບໍ່ໄດ້ຄ່ອຍກິນກັນປານໃດເນາະ. ແບ່ງກັນກິນດີກວ່າເຮົາປະໄວ້ແລ້ວມັນຊິຖິ້ມເສຍຊື່ໆເນາະ. ຍັງຫຼາຍຢູ່ໃນອັນນັ້ນກໍໄດ້ ແບ່ງມາໃຫ້ນ້ອງເພິ່ນຫົກກ້ອນເນາະ. ເອີ ມັນບໍ່ຖືກ ໄປຊະເນາະ ມີແຕ່ຍ່າງລະມັດລະວັງແຫຼະແຖວນີ້ເນາະ. ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍເນາະ. ໂອ້ ຝົນຍັງບໍ່ຢຸດບໍ່ຢ່ອນ ຕົກຢ່າງດຽວພີ່ນ້ອງເອີຍເນາະ. ຖ້ານອນຢູ່ນີ້ກໍບໍ່ໄດ້ອີກເນາະ. ນອນນັ້ນແຫຼະ ນີ້ມັນທາງຄົນໄປ ທາງຄົນເນາະ. ໂດຍ ນອນໄດ້ແຕ່ບ່ອນນັ້ນ ລີ້ໄດ້ແຕ່ບ່ອນນັ້ນເນາະ. ໂດຍ ແຖວນີ້ກໍຫັກໝົດລະ. ອັນນີ້ບ່ອນເຮັດຢູ່ເຮັດກິນລະຫວາ? ໂດຍ ໂອ້ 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 ນີ້ບ່ອນລ້າງຖ້ວຍລ້າງບ່ວງເນາະ ໂຕ່ງນ້ຳນຳ ໜຶ້ງເຂົ້າໜຶ້ງນ້ຳຢູ່ເທິງເນາະ. ໂອ້ ເປັນ ເອົາໆ ໄປຊະ ມີແຕ່ວ່າພໍ້ກັນໃໝ່ເດີ. ໂດຍ ມື້ນີ້ບ່າວເດີນທາງກ່ອນ ກັບກ່ອນ. ໂດຍ ເນາະ ສະບາຍດີລະ. ສະບາຍດີ. ໄປໆ ສະບາຍດີເດີ. ສະບາຍດີ ຢູ່ດີມີແຮງເດີ. ໂດຍໆ ໄປ ຝົນຕົກເນາະ ມັນດອກນຳ ມັນວ່າອັນນີ້ ຫົວໃສ່ກໍພໍແຮງເລີຍເນາະ. ນີ້ເປັນທາງລົມກໍແມ່ກໍບໍ່ໄດ້ນອນ ປຽກໝົດ. ປຽກຄືກັນເນາະ. ໂດຍ ປຽກເບິດເລີຍໃນເຮືອນນີ້ ປຽກໝົດເລີຍ. ໂດຍ ໂດຍ ບໍ່ຄ່ອຍແຮງ. ໂດຍ ຍັງໄຄແນ່ເນາະ. ໄປຊັ້ນ ໄປກ່ອນ ມື້ອື່ນພໍ້ກັນໃໝ່ເນາະ. ໂດຍ ໂອ້ ນ້ຳຍັງນ້ຳກິນບໍ່ນີ້? ນ້ຳກິນ. ໂອ້ ນ້ຳກິນນີ້ຕັກເອົາໃນນ້ຳນີ້ແລ້ວບໍ່? ໂດຍ ເປີດເອົາເລີຍບໍ່? ເປີດເລີຍ. ໂອ້ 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 ເບິ່ງ ຄັນໃດກະຢ້ານມັນຫຼຸດປານນັ້ນນີ້ເນາະ. ໃສ່ ຮຶບ ເອົາເດີ ຮຶບ ໄປເນາະ ໄປກ່ອນ. ໂອ້ ຍັງບໍ່ຢຸດບໍ່ຢ່ອນຢູ່. ຟ້າເຫຼື້ອມບໍ່? ໄປຊະພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຝົນຕົກຝົນດິນພີ່ນ້ອງເອີຍ. ໂອ້ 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 ມື່ນ ມື່ນ ຮຶບ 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 ໄປ ຟ້າເຫຼື້ອມອີກແລ້ວເນາະ ນ້ຳ ຮຶບ ຮຶບ. ສະບາຍດີເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ຝົນຕົກແຮງແລ້ວນີ້.